ແລະ ນີ້ຄືທັດສະນະຄະຕິທີ່ເຈົ້າຕ້ອງມີ ຖ້າຕົ້ນທຶນເຈົ້າມີບໍ່ເທົ່າຄົນອື່ນ. ຂໍ້ທີໜຶ່ງເລີຍຄື ຢ່າຄິດວ່າພອນສະຫວັນແມ່ນເປັນເລື່ອງທີ່ສຳຄັນທີ່ສຸດ. ຄວາມຈິງແລ້ວ, ຄວາມພະຍາຍາມລ້ວນໆທີ່ປ່ຽນແປງຊີວິດຂອງຜູ້ຄົນ. ຄົນເກັ່ງແຕ່ເຮັດບໍ່ຕໍ່ເນື່ອງ ບໍ່ສູ້ຄົນທຳມະດາທີ່ບໍ່ເກັ່ງ ແຕ່ຄົນນັ້ນຂະຫຍັນ ແລະ ເຮັດຕໍ່ເນື່ອງ. ຄົນຄົນນີ້ຈະປ່ຽນແປງຊີວິດໄດ້. ກົງກັນຂ້າມ, ຄົນທີ່ເກັ່ງແລ້ວເຮັດແປະໆບາງໆ, ບາງມື້ເຮັດ, ບາງມື້ບໍ່ເຮັດ, ແບບນີ້ສຸດທ້າຍຈະກາຍເປັນຄົນທີ່ລົ້ມເຫຼວໃນເລື່ອງນັ້ນ. ສຸດທ້າຍຄົນທີ່ບໍ່ເຄີຍເກັ່ງໃນເລື່ອງນັ້ນ ຈະກາຍມາເປັນຄົນເກັ່ງ ແລະ ປະສົບຄວາມສຳເລັດ, ແລະ ຄົນທີ່ເກັ່ງແຕ່ບໍ່ມີຄວາມພະຍາຍາມ, ບໍ່ມີວິໄນນັ້ນ ຈະກາຍເປັນຄົນທີ່ລົ້ມເຫຼວໃນເລື່ອງນັ້ນ. ຈະຖືກຄົນທີ່ທຳມະດາແຊງ ຈາກທີ່ເຄີຍເປັນຄົນທີ່ເກັ່ງ ແລະ ມີພອນສະຫວັນຫຼາຍກວ່າ ກັບກາຍໄປຢູ່ຫ່າງແຖວ. ເພາະສະນັ້ນ, ນີ້ຄືທັດສະນະຄະຕິແລກທີ່ເຈົ້າຕ້ອງມີ.